ຮົາພົບກັບສາວໂຕ້ຍພີ່ນ້ອງ ນ້ອງວິນເພິ່ນຕຳເຂົ້າເນາະ. ໂອ້ ນ້ຳຫຼາຍເນາະ ນີ້ເປັນອ່າງເກັບນ້ຳເດ້ຕົງນີ້ເນາະ. ຊ່ອຍວຽກພໍ່ແມ່ໄດ້ເບິດສ່ຳນີ້ພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວເນາະ. ມາຮອດບ້ານອາລ່ອງແລ້ວ ບ່າວຈ່ອຍຊິພາພີ່ນ້ອງໄປເບິ່ງບ່ອນເພິ່ນຕັກນ້ຳຕັກໃນຍາມແລງໆກ່ອນເນາະພີ່ນ້ອງເນາະ. ຕອນນີ້ເຮົາຢູ່ນີ້ປະມານເວລາບ່າຍ 2 ໂມງເນາະ 2 ໂມງ 2 ໂມງກວ່າໆ ພີ່ນ້ອງ ແດດຍັງຮ້ອນຢູ່ເດ້. ແຕ່ສ່ວນຫຼາຍເພິ່ນຊິໄປຕັກນ້ຳກໍຕອນແລງພຸ້ນລະ ບ່າຍ 3 ເນາະພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມຊົມກັນເລີຍ. ພີ່ນ້ອງເຜົ່າມັງກອງຕຳເຂົ້າພີ່ນ້ອງ. ສະບາຍດີບ້ານສວນ ຕຳເຂົ້າ ຕຳເຂົ້າລອບບ່າຍເນາະ. ເຜົ່າມັງກອງ ເຜົ່າຕາໂອ້ຍເດ້ພີ່ນ້ອງ. ການຕຳເຂົ້າຈະຄືທາງຕາໂອ້ຍ. ຄືຕຳຕອນບ່າຍໆນີ້ ບໍ່ແດດບໍ່ຮ້ອນບໍ່? ຄືບໍ່ຕຳຕອນເຊົ້າ? ເພິ່ນຟັງເຂົ້າໃຈບໍ່ ພາສາລາວບໍ່? ເອົາຕຳ ຕຳ. ພີ່ນ້ອງເຜົ່າມັງກອງ ພີ່ນ້ອງຕຳເຂົ້າ. ເມື່ອຍເນາະ ມັນຮ້ອນແດດ ຮ້ອນແດດ. ປົກກະຕິເຂົາເຈົ້າຈະຕຳຕອນເຊົ້າພີ່ນ້ອງ ຕອນເຊົ້າກັບຕອນແລງໆ ເອົາເລີຍ. ຕອນນີ້ເພິ່ນຕຳລອບບ່າຍ ເຊິ່ງມັນຮ້ອນ. ຕຳແບບນີ້ຄືການຕຳຈັບສອງມືນີ້ ຄືຕຳແບບເຜົ່າຕາໂອ້ຍພີ່ນ້ອງ. ທາງເຂດເມືອງນອງພີ່ນ້ອງເດີ ເມືອງນອງ ແຂວງສະຫວັນນະເຂດ. ຖ້າຕຳແຂນດຽວລະແມ່ນເຜົ່າບລູ ເຜົ່າຕຣີເນາະ ທາງເມືອງເຊໂປນພີ່ນ້ອງ. ຖ້າຈັບສອງແຂນແບບນີ້ລະແມ່ນແຫຼະ ທາງຕາໂອ້ຍ. ແມ່ໃຫຍ່ເພິ່ນບໍ່ຮູ້ຈັກພາສາລາວເດ້ ມີແຕ່ຫົວຢ່າງດຽວ. ຕຳຕອນບ່າຍແດດຮ້ອນຂະໜາດ. ບ່າວຈ່ອຍອອກຈາກບ້ານອາລ່ອງແລ້ວ ບ່າວຈ່ອຍເດີນທາງມາທາງນີ້ ເນື່ອງຈາກວ່າຊາວບ້ານຊ່ວງນີ້ໜ້າຈະໄປເຮັດໄຮ່ ແລ້ວກໍໄປກົ້ນມັນ ແລ້ວກໍປູກມັນສຳປະຫຼັງເນາະພີ່ນ້ອງເນາະ ຊ່ວງລະດູການເກັບກ່ຽວ ຫຼັງຈາກແລ້ວເຂົ້າໄຮ່ເຂົ້ານາແລ້ວ. ທາງນີ້ເຂົາເອີ້ນເຜົ່າມັງກອງບໍ່ລະ? ທາງຊຸມເຈົ້ານີ້ເຂົາເອີ້ນເຜົ່າມັງກອງບໍ່? ເຜົ່າມັງກອງຫຼືເຜົ່າຕາໂອ້ຍ? ເຜົ່າຕາໂອ້ຍ. ຕາໂອ້ຍເນາະ. ໂດຍ. ເພິ່ນຕຳເຂົ້າ. ນ້ອງຊື່ຫຍັງລະ? ວິນ. ນ້ອງວິນ. ໂດຍ. ອໍ ນີ້ຕຳເຂົ້າລອບບ່າຍ ຄືບໍ່ຕຳຕອນເຊົ້າເນາະ? ບໍ່ຮ້ອນບໍ່? ຕຳເຊົ້າກໍຕຳ ຕອນແລງກໍຕຳ. ໂອ້ ຕຳເຊົ້າແລງຕຳມາເລີຍ. ແມ່ນ. ເຮືອນນ້ອງໄດ້ໄຟຟ້າແລ້ວເນາະ? ໄດ້ແລ້ວ. ບໍ່ຊື້ໂຮງສີເນາະ? ບໍ່ມີເງິນ. ບໍ່ມີເງິນເນາະ. ໂດຍ. ແພງເດ້ໂຮງສີກັນເນາະ. ໜ້າຈະປະມານ 7-8 ພັນບາດພຸ້ນລະໜ່ວຍໜຶ່ງ. ຕຳເຊົ້າຕຳແລງເລີຍເນາະຫຼານເນາະ. ແມ່ນ. ນີ້ນ້ອງວິນພີ່ນ້ອງ ສາວເຜົ່າຕາໂອ້ຍ ເພິ່ນຕຳເຊົ້າຕຳແລງ ເພິ່ນວ່າຕຳເຂົ້າ ເປັນກິດຈະກຳປະຈຳວັນເລີຍ. ຖ້າບໍ່ຕຳກໍບໍ່ມີເຂົ້າມາເນາະ. ແມ່ນ. ຖ້າບໍ່ຕຳແລ້ວບໍ່ມີເຂົ້າກິນ. ບໍ່ຕຳບໍ່ມີເຂົ້າກິນໄດ໋ເພິ່ນວ່າ ສາວເຜົ່າຕາໂອ້ຍນີ້. ໄຮ່ແລ້ວໝົດແລ້ວບໍ່? ເກັບກ່ຽວເຂົ້າໄຮ່ແລ້ວໝົດແລ້ວ? ຮະ? ເຂົ້າໄຮ່ຍັງກ່ຽວເຂົ້າໝົດແລ້ວ ແລ້ວໝົດແລ້ວ ຮູດ? ເບິດແລ້ວ. ເບິດແລ້ວເນາະ. ໂດຍ. ຊ່ວງນີ້ເຮັດຫຍັງ? ຊ່ວງນີ້ປູກມັນ. ປູກມັນ. ໂດຍ. ຫຼົກ ສະແດງວ່າຫຼົກແລ້ວມັນເກົ່າກະ ຫຼືວ່າຍັງ? ຍັງ. ຍັງເນາະ. ໂດຍ. ອໍ ປູກໃໝ່ອີກ ໄຖແລ້ວປູກໃໝ່ອີກ. ແຕ່ວ່າມື້ນີ້ບໍ່ໄດ້ໄປເນາະຫຼານເນາະ? ບໍ່. ມື້ນີ້ຕຳເຂົ້າຢູ່ເຮືອນພີ່ນ້ອງ. ຊີວິດປະຈຳວັນຂອງສາວລາວໃນຊົນນະບົດກໍປະມານນີ້ແຫຼະພີ່ນ້ອງ ຕັກນ້ຳຕຳເຂົ້າ. ນ້ອງໄດ້ອາຍຸຈັກປີແລ້ວລະ? 17 ປີແລ້ວ. 17 ປີເນາະ ຮຽນຈົບແລ້ວ? ຂ້ອຍຮຽນຮອດ ປ.5 ແລ້ວອອກ. ອໍ ຮອດຫ້ອງ ປ.5 ແລ້ວອອກ. ໂດຍ. ອອກມາ ເອົາ ຄືອອກ ຄືບໍ່ຮຽນຮອດຫ້ອງ ມ. ນະ? ບໍ່ມີເງິນ. ອໍ ອອກມາຊ່ອຍວຽກຊ່ອຍງານພໍ່ແມ່. ໂດຍ. ເຮົາພົບກັບສາວໂຕ້ຍພີ່ນ້ອງ ນ້ອງວິນເພິ່ນຕຳເຂົ້າເນາະ. ມື້ນີ້ເພິ່ນຕຳເຂົ້າ ຕຳແທບຈະທຸກມື້ແຫຼະພີ່ນ້ອງ ເຊົ້າແລງ. ແລ້ວຈາກຕຳເຂົ້ານີ້ກໍປູກມັນເພິ່ນວ່າ. ນີ້ກໍຄືເຮືອນຊານນ້ອງເພິ່ນນະພີ່ນ້ອງ ດັ້ງເດີມນະ ເຮືອນນ້ອງລາວກະ. ເພື່ອຊິແລກເນາະ ດົນເຕີບໃຊ້ເວລາ. ສາກກໍຫຼາຍເນາະ ສາກກໍເນາະ. ໃຜກໍມາຕຳຢູ່ນີ້ບໍ່ ຫຼືວ່າຕຳທົ່ວຊຸມເຈົ້າ? ມີແຕ່ຊຸມຂ້ອຍຕຳ. ສຽງຕຳຕຸ້ມຕຳຕຸ້ມຕຳພີ່ນ້ອງ ຕຳແຮງຂະໜາດເນາະ ມັນຕ້ອງໃຊ້ກຳລັງຫຼາຍພີ່ນ້ອງ. ຕຳເຂົ້າເພື່ອຊິໄດ້ກິນ ສາວລາວແຕ່ລະຄົນໃນຊົນນະບົດນີ້ເກັ່ງເນາະ ຕຳເຂົ້າ ເພິ່ນກໍສູ້. ນີ້ກໍນ້ອງວິນພີ່ນ້ອງ ສາວເຜົ່າຕາໂອ້ຍ ສາວເຜົ່າຕາໂອ້ຍ ສາວເຜົ່າມັງກອງເຂດນີ້. ຕຳເຂົ້າເພື່ອມາກິນແລງ. ຜູ້ສາວບ້ານນີ້ໄປໃສໝົດລະນ້ອງ ຄືງຽບຄັກແທ້? ອອກສວນໝົດແລ້ວ. ອອກສວນໝົດແລ້ວ. ນີ້ແຫຼະພີ່ນ້ອງ ສາວເຜົ່າໂຕຍເພິ່ນຍັງຕຳອີກຄົກໃໝ່ອີກເນາະ. ໂອ້ ຕຳຫຼາຍຂະໜາດພີ່ນ້ອງ ເພື່ອຊິພໍກິນແລ້ວວະ. ມື້ອື່ນໄປໃສນ້ອງ ມື້ອື່ນ? ມື້ອື່ນໄປໃສ? ອອກສວນ. ອອກສວນເນາະ. ໂດຍ. ໄກບໍ່ສວນເຈົ້າ? ບໍ່. ໂອ້ ສວນນີ້ສວນປູກມັນນັ້ນບໍ່? ປູກມັນບໍ່ມື້ອື່ນ ຫຼືວ່າເສຍຫຍ້າ? ໂອ້ ເສຍຫຍ້າ. ໂດຍ ໂດຍ. ໂອເຄ ເວລາຈັ່ງມາຢ້ຽມຢາມນ້ອງເພິ່ນອີກພີ່ນ້ອງເນາະ ເພາະວ່າເຮົາມາເລາະມາທ່ຽວ. ນີ້ລະບັນຍາກາດບ້ານນ້ອງເພິ່ນໂດຍລວມ. ແດດ ແດດມື້ນີ້. ເຮືອນເພິ່ນນ້ຳເຕົ້າ ນ້ຳເຕົ້າຫຼາຍເດ້ພີ່ນ້ອງ ນ້ຳເຕົ້າດັ້ງເດີມ ນັບແຕ່ບັນໄດເຮືອນລາວນີ້ເປັນບັນໄດໂຍມເນາະ. ໂອ້ ໂອເຄ ບັດລະອ້າຍຈັ່ງມາແວ່ມາຫຼິ້ນນຳອີກເດີ. ໂດຍ. ບາງເທື່ອມີໂອກາດຊິພາໝູ່ມາຖ່າຍທຳອີກເທື່ອໜຶ່ງເດີ. ໂອເຄ ບາຍບາຍ. ບ່ອນນາງນ້ອຍເພິ່ນມາຕັກນ້ຳພີ່ນ້ອງ ອ່າງນ້ຳເນາະ. ໂອ້ ນ້ຳຫຼາຍເນາະ. ນີ້ເປັນອ່າງເກັບນ້ຳໃນຕົງນີ້ເນາະ ພີ່ນ້ອງເນາະ. ນ້ຳໃສງາມຂະໜາດ. ປ່ອຍປະເລີຍເດ້ພີ່ນ້ອງ ບໍ່ໄດ້ມອດ ມອດບໍ່ໄດ້ເລີຍເນາະ. ຕັກນ້ຳກິນບໍ່ນາງນ້ອຍນີ້? ນ້ຳກິນເນາະ ໝ່ອງນີ້ເນາະແມ່ເນາະ. ລະໄປເອົາອີກລະ. ເພິ່ນມາຕັກນ້ຳກິນພີ່ນ້ອງ ນ້ຳລິນຈາກພູເຂົາ ຄືວ່າໄຫຼຕະຫຼອດແລ້ງຕະຫຼອດຝົນ ແລ້ວກໍປິດບໍ່ໄດ້ເລີຍພີ່ນ້ອງ. ຫາເມືອແລ້ວ. ເຮືອນເພິ່ນຢູ່ໃກ້ໆນີ້ເນາະ ສະບາຍຢູ່. ໂອ້ ທັງຄຸ ທັງກະຂວດ ທັງນ້ຳເຕົ້າ. ໂອ້ ເອົາໜັກເລີຍເນາະ ຂ້ອຍຍ່າງເດີ. ໂອ້ ສູ້ຂະໜາດເນາະ ນາງນ້ອຍເພິ່ນເກັ່ງພີ່ນ້ອງ ໂຕນ້ອຍໆດຽວໜຶ່ງ. ເກັ່ງໆ ລາວຍ່າງໄວເດ້ ລາວໜັກພີ່ນ້ອງ. ຫຼານນ້ອຍເຜົ່າມັງກອງພີ່ນ້ອງ ຫາບນ້ຳເມືອກິນເມືອໃຊ້ເພິ່ນວ່າ. ຍ່າງແທບຈະບໍ່ທັນລາວ. ຊ່ວຍງານພໍ່ແມ່ ຊ່ວຍ. ໄດ້ລູກສາວແລ້ວກະແບບນີ້ແຫຼະພີ່ນ້ອງ. ຮອດເຮືອນລາວແລ້ວບໍ່? ໂດຍ ສະບາຍດີ. ບ້ານສວນ ບ້ານສວນ. ໂອ້ ຮອດເຮືອນລາວແລ້ວ. ເຮືອນເພິ່ນພີ່ນ້ອງ. ເຮືອນເຈົ້າບໍ່ລະ? ເຮືອນເຈົ້າບໍ່? ຊ່ວຍງານພໍ່ແມ່ນະ ເພິ່ນກະເກັ່ງໆໆ. ຫຼານນ້ອຍຜັດເຂົ້ານະ ທັງຜັດເຂົ້າ ທັງຕຳເຂົ້າ ທັງຂັດເຂົ້າ ຂັດເຂົ້າແກບ ເຂົ້າລີບພີ່ນ້ອງ. ຫຼານນ້ອຍເຜົ່າມັງກອງ. ນີ້ພີ່ນ້ອງ ເກັ່ງໄດ໋ ເປັນໝົດໄດ໋. ນ້ອງເພິ່ນຊິຕຳໃໝ່ແລ້ວບັດນີ້ພີ່ນ້ອງ. ຈັກແລ້ວ ພາສາຕາໂອ້ຍ. ໂອ້ ເອົາອັນນັ້ນໃໝ່. ໃຈອອກ ໃຈອອກ ເລືອກເຂົ້າກາງເນາະ. ເຂົ້າໃໝ່ເດ້ ເຂົ້າໄຮ່ໄດ້ມາໃໝ່ໆ ກໍມາຕາກມາ ຜູ້ນ້ອງເພິ່ນຂັດເອົາເຂົ້າ ຕຳເຂົ້າກົງເຂົ້າກາງ ເຂົ້າລີບອອກ. ຊ່ອຍວຽກພໍ່ແມ່ໄດ້ເບິດສ່ຳນີ້ພີ່ນ້ອງ. ພຸ້ນ ຄັດເລືອກເຂົ້າອອກເລີຍ. ຄົກກໍນ້ອຍໆ ກະຍັງກໍນ້ອຍ ພໍດີກັບຄົນເລີຍເນາະ. ຕຳບໍ່ບາດນີ້? ໂອ້ ຕຳເດ້ພີ່ນ້ອງເອີຍ ບາດນີ້ໄດ໋. ເມື່ອຍ. ຕຳນາງນ້ອຍ ຕຳ. ເຈັບແອວ. ຫຼານບໍ່ນີ້ ລູກນີ້? ຫຼານ. ໂອ້ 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 ຫາເບິ່ງໄດ້ຍາກເລີຍພີ່ນ້ອງ ຫຼານນ້ອຍສ່ຳນີ້ຕຳເຂົ້າ. ພຸ້ນ ແອວກໍອ່ອນນີ້ເດ້. ພີ່ນ້ອງ ເຂົ້າເພິ່ນຂັດໄປນັ້ນ ທາງນາງນ້ອຍຢຽບເຂົ້າຕອນນີ້ ເລືອກເຂົ້າເນາະ ຢຽບກາງມັນເນາະ. ຂັດເຂົ້າອອກ ໄດ້ເຂົ້າຫຼາຍບໍ່ປີນີ້? ບໍ່ຫຼາຍເດີ. ນີ້ເນາະ ເຮືອນເຈົ້າເນາະ. ເອີ ນີ້ ປີແຕ່ກ່ອນຊື້ໝາກນ້ຳເຕົ້ານຳເຈົ້າ ແລ້ວຂ້ອຍລະຊື້ໝາກນ້ຳເຕົ້າ. ເອີ ສອງຄົນສາມຄົນຂ້ອຍຊື້ນະ ນ້ຳເຕົ້າເຮົາແຫຼະ. ເອີ ຍັງຢູ່ເຮືອນຢູ່ດຽວນີ້ກະ ຍັງໃຫຍ່ ບໍ່ໄດ້ນ້ອຍແຕ່ກ່ອນ. ຍັງໃຫຍ່. ໂຕນ້ອຍໆບໍ່ມີບໍ່? ສ່ຳນີ້ບໍ່ມີບໍ່? ບໍ່ມີ. ເອີ ສ່ຳນີ້ໃຫຍ່. ບໍ່ ຢາກໄດ້ນ້ອຍໆເກົ່າ ໆ. ບໍ່ມີ. ແຕ່ກ່ອນຂ້ອຍມາຄືວ່າເຮືອນຫຼັງນີ້ແຫຼະ ເຮືອນຫຼັງດຽວນ້ອຍໆນີ້ແຫຼະ ນີ້ລາວເຮັດຕື່ມນີ້ແຫຼະ. ໂອເຄ ພີ່ນ້ອງ ເຮົາຊິໄດ້ເດີນທາງໄປຕໍ່ອີກກ່ອນເນາະ. ນີ້ຄືເລື່ອງລາວ ແລະ ວິຖີຊີວິດ ແລະ ຄວາມເປັນຢູ່ ພີ່ນ້ອງ ທີ່ເຮົາໄດ້ພົບພໍ້ໄດ້ເຫັນເນາະ ໄດ້ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນເນາະ. ໄປຕໍ່ໄດ້ພີ່ນ້ອງເອີຍ ບາດນີ້ໄດ໋ ທາງທີມງານເຮົານີ້ກະ ມື້ນີ້ຄືວ່າແດດອອກເນາະ ແດດກະ ແດດກ້າເລີຍເດ້ ແຕ່ບໍ່ຮູ້ວ່າຍາມແລງມັນຊິເປັນແນວໃດ. ເຢັນແລ້ວນະ ອາກາດເຢັນແລ້ວ 3-4 ໂມງແລ້ວເຢັນແລ້ວ. ອາກາດເຢັນແລ້ວ ໄປ ເດີນທາງຕໍ່ ເດີນທາງຕໍ່ພີ່ນ້ອງ. ຝາກກົດໄລກົດແຊໃຫ້ກັບທີມງານເຮົາເດີພີ່ນ້ອງ ຈະໄດ້ບໍ່ພາດຄລິບໃໝ່ໆຂອງພວກເຮົາເນາະ ແລະຈະໄດ້ມີກຳລັງໃຈໃນການເຮັດຄລິບໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ.